ສະບາຍດີລັດຖະບານເຮງຊວຍເນາະ. ຂ້າພະເຈົ້າກໍໃນນາມປະຊາຊົນຄົນໜຶ່ງເນາະ, ຂ້າພະເຈົ້າກໍມີເລື່ອງຢາກຈະເວົ້ານຳເນາະ, ຢາກຈະຖາມວ່າຢູ່ໃນປະເທດລາວເຮົານີ້ ມັນບໍ່ມີຄວາມຍຸຕິທຳເນາະ. ບາງຄົນນີ້ຮັ່ງມີກໍຍ້ອນຂູດຮີດປະຊາຊົນເນາະ. ພວກປະຊາຊົນນີ້ທຸກມື້ນີ້ສ່ວນຫຼາຍແລ້ວຢູ່ເຂດນອກເນາະ ທຸກຈົນອຶດຫິວເນາະ, ແຕ່ພວກພັກລັດມັນບໍ່ສົນ ມັນກິນລູກດຽວເນາະ. ປະຊາຊົນນີ້ຜູ້ຫາເຊົ້າກິນຄ່ຳ ເຮັດວຽກຊິລົ້ມຊິຕາຍເນາະ, ແຕ່ລາຍໄດ້ພໍກຸ້ມມື້ກຸ້ມກິນເນາະ, ເຈັບເປັນມາແລ້ວມັນຕາຍຫ່າ ບໍ່ມີເງິນປົວເດີ. ອັນນີ້ຂ້າພະເຈົ້າຊິເວົ້າໃຫ້ຟັງເລີຍຊະເນາະ, ມັນອຶດອັດຢູ່ໃນໃຈຫຼາຍ. ເມື່ອຍ ຄ້ານເຫັນພວກສໍ້ລາດບັງຫຼວງຢູ່ໃນລາວເນາະ. ຄວາມຈິງແລ້ວນີ້ແມ່ນປະຊາຊົນເນາະ ທີ່ເຮັດໃຫ້ພວກມັນຮັ່ງ. ສະຫຼຸບປະຊາຊົນນີ້ບໍ່ມີສິດຫຍັງເລີຍເນາະ, ບໍ່ມີສິດບໍ່ມີສຽງນະ. ປະຊາຊົນຊິຂຶ້ນມາເວົ້າ ມັນກະກ່າວຫາວ່າຕໍ່ຕ້ານມັນເນາະ, ມັນກະເອົາໄປຂ້າໄປເຜົາເນາະ. ຄັນຜູ້ໃດທີ່ຂັດຕໍ່ແນວທາງມັນແລ້ວມັນຕາຍ ເວົ້າງ່າຍໆຊະ. ມັນແມ່ນບໍ່? ມັນແມ່ນປະຊາທິປະໄຕຢູ່ຫວາ? ຖາມເບິ່ງດູເນາະ. ປະຊາທິປະໄຕໂຄດພໍ່ໂຄດແມ່ຢູ່ໃສ? ຮະ? ບ້ານພອງເປັນຈັ່ງຊີ້ຫວາ ປະຊາທິປະໄຕ? ຮະ? ມຶງນີ້ເຮັດກັບປະຊາຊົນ ມຶງເຮັດພິລຶກແລ້ວ ເຂົ້າໃຈບໍ່? ຄືແຕ່ວ່າຜູ້ໃດອອກມາເວົ້າ ອອກມາເຜີຍແຜ່ ອອກມາເອົາຄວາມໃນຂອງມຶງອອກມາເຜີຍແຜ່ ມຶງຍັງຈັບເຂົາໄປຂັງຄຸກ ມັນແມ່ນບໍ່? ໂຄດແມ່ງເອີຍ ສັນດານໝານີ້ ເວົ້າມາກູລະໃຈຂຶ້ນ. ຂະໜາດເຟສກູນະ ເຟສກູນະ ກູເວົ້າເລື່ອງກ່ຽວກັບການເຄື່ອນໄຫວສິດທິມະນຸດຢູ່ໃນລາວ ມຶງກໍຍັງປິດເຟສກູ. ຮະ? ກູຍັງບໍ່ເຂົ້າໃຈຢູ່ນີ້ ໂຄດພໍ່ໂຄດແມ່ນີ້. ປະຊາຊົນມັນຊິກ້າເວົ້າຫວາບາດນີ້? ມຶງເຊືອດຄໍໄກ່ໃຫ້ລິງເບິ່ງຈັ່ງຊີ້ ປະຊາຊົນໃຜຊິກ້າລຸກຂຶ້ນມາເວົ້າກັບພວກມຶງ? ຮະ? ລຸກຂຶ້ນມາກໍຢ້ານເອົາເຂົາໄປຂ້າ ເອົາເຂົາໄປເຜົາ ມັນແມ່ນບໍ່ເນາະ? ເຂົາເວົ້າມາ ເຂົາເວົ້າຖືກເດ້ເນາະ, ເຂົາເວົ້າຖືກ ແຕ່ມັນຜິດໃຈມຶງ ຜິດຫູພວກສູ. ກູລະຂຶ້ນດຽວນີ້ນະ ກູຂຶ້ນຍ້ອນກູວ່າກູຖືກບລັອກເຟສນີ້ນະ. ໂຄດພໍ່ໂຄດແມ່ນີ້ ຄວາມຍຸຕິທຳນີ້ມັນຢູ່ໃສ? ມັນບໍ່ມີດອກຢູ່ລາວນະ ກັບລະບອບຄອມມູນິດຜະເດັດການຂາຍຊາດນີ້ ມັນບໍ່ມີຄວາມຍຸຕິທຳນີ້ນະເດີ. ຂ້າພະເຈົ້າກໍບໍ່ຢາກອ້າງຊື່ເນາະ, ຫຼາຍໆຄົນເຂົາກໍອາດຈະຮູ້ແຫຼະ ສຳລັບຄົນທີ່ຮັກແພງກັບຂ້າພະເຈົ້າເນາະ. ໃຫ້ຮູ້ແຕ່ຈັ່ງຊີ້ສາ ເຮົາປະຊາຊົນເດີ, ເຮົາປະຊາຊົນນີ້ລຸກຂຶ້ນມາຊະ. ເຖິງເວລາແລ້ວທີ່ເຮົາຈະລຸກມາຂັບໄລ່ພວກຜະເດັດການຂາຍຊາດ. ຄົນດີລະບໍ່ຕ້ອງໄລ່, ຄົນດີລະຈົ່ງໄວ້ເນາະ. ເອົາພວກຄົນຊົ່ວ, ພວກທີ່ມັນໂກງກິນປະຊາຊົນນະ, ພວກທີ່ມັນຕົວະປະຊາຊົນ, ພວກທີ່ມັນເປັນໂຈນ, ໂຈນຢູ່ໃນຄາບເຄື່ອງແບບມັນນະ, ເຄື່ອງແບບຂອງຜູ້ດີນະເນາະ. ມັນບໍ່ໄດ້ຂຶ້ນມາສ້າງສາພັດທະນາໂຄດພໍ່ໂຄດແມ່ດອກ, ບໍ່ເຫັນ. ມັນບໍ່ມີປັນຍາສ້າງ, ມັນເອົາປະເທດອື່ນມາສ້າງ. ໂຮງຮຽນເດ້ ຢູ່ເຂດຊົນນະບົດເດ້, ການຢອກການຢາຢູ່ເຂດຊົນນະບົດເດ້, ມັນໄປຮອດແລ້ວຊັ້ນບໍ? ຮະ? ຄົນຢູ່ຊົນນະບົດນີ້ເຂົາເປັນເຈັບເປັນມານີ້ເຂົາຕາຍ. ມຶງເຄີຍຄິດບໍ່? ມຶງເຄີຍລົງໄປເບິ່ງບໍ່? ປະຊາຊົນມັນເປັນຈັ່ງໃດ? ມັນຫາກິນຈັ່ງໃດ? ມຶງເຄີຍລົງໄປເບິ່ງບໍ່? ວັນໆເອົາມົ້ວກັບແຕ່ເມຍນ້ອຍຫັ້ນ ພວກມຶງຫັ້ນນະ. ໂອ້ ພວກຊາດໝາຍນະເນາະ. ກໍຢາກຝາກໄປເຖິງປະຊາຊົນ, ສິ່ງໃດຖືກ ສິ່ງໃດຜິດ ກໍຢາກໃຫ້ລຸກຂຶ້ນມາເວົ້າເນາະ, ລຸກຂຶ້ນມາເປັນຫູເປັນຕານຳກັນ, ລຸກຂຶ້ນມາປົກປ້ອງປະເທດນຳກັນເນາະ. ຜູ້ໃດຂາຍຊາດເຮົາລະໄລ່ມັນໜີ. ແຜ່ນດິນເຮົາມັນບໍ່ແມ່ນຂອງລັດຖະບານ, ແຜ່ນດິນມັນເປັນຂອງປະຊາຊົນໝົດທຸກຄົນເນາະ. ຂ້າພະເຈົ້າກໍໃນນາມລູກຫຼານເຈົ້າຟ້າງຸ່ມເນາະ ບໍ່ມັກຄົນຂາຍຊາດເນາະ, ບໍ່ມັກຄົນຂາຍຊາດເນາະ. ແລ້ວກໍທຸງຂ້າພະເຈົ້າຢູ່ເທິງຫົວຂອງຂ້າພະເຈົ້ານີ້ເນາະ ທີ່ວ່າຂ້າພະເຈົ້າມັກ ຂ້າພະເຈົ້ານັບຖືມາ, ເພາະວ່າໃນຍຸກເຈົ້າຟ້າງຸ່ມ ເພິ່ນເປັນຄົນທ້ອນໂຮມອານາຈັກລາວລ້ານຊ້າງ. ປັດຈຸບັນນີ້ເຈົ້າຈຸມມະລີນີ້ເປັນຈັ່ງໃດ? ເຈົ້າຈຸມມະລີຫັ້ນທ້ອນໂຮມອານາຈັກຫວາ ຫຼືວ່າຂາຍອານາຈັກ? ຮະ? ຖາມປະຊາຊົນເດີ ຊີ້ແຈງເລີຍໂຕນີ້ນະ. ເອົາ ກໍມີຫຍັງບໍ່ຢາກເວົ້າຫຼາຍ, ເວົ້າຫຼາຍມັນຂຶ້ນໃຈນະ. ເວົ້າກັບພວກສັນດານໝານີ້ ເວົ້າຈັ່ງໃດມັນກໍບໍ່ຟັງດອກ. ຂະໜາດຄຳແກ້ໂຕມັນກໍຍັງບໍ່ມີ. ປະຊາຊົນເຂົາລຸມດ່າມັນ ດ່າມັນແທ້ດ່າມັນວ່າ ມັນຍັງບໍ່ອອກມາແກ້ຂ່າວ ມັນເປັນຈັ່ງໃດ? ບັກພວກຫົວຄວາຍແດງນີ້ນະ. ເອົາ ກໍຊິມີເວົ້າແຕ່ທໍ່ນີ້ແຫຼະເນາະ ໃຈຂຶ້ນນະ. ເອົາ ບາຍບາຍ ຝັນດີເບິດທຸກຄົນ ປະຊາຊົນທີ່ຮັກແພງ.